ະຫວັດດີພໍ່ແມ່ພີ່ນ້ອງ. ສະບາຍດີລຸງອາດ. ສະບາຍດີເດີ. ສະບາຍດີລຸງອາດເດີ. ເຈົ້າເຮັດຫຍັງ ລ້ຽງໝາກເຜັດບໍ່? ໂດຍ ລ້ຽງໝາກສຸກໝາກຍໍ. ໝາກສຸກໝາກເຜັດເນາະ. ໂດຍ. ໝາກເຜັດຫຼາຍເນາະ. ຕິດມາແຕ່ບ້ານນີ້ແຫຼະ. ມື້ນັ້ນຫຼານເອົາມາໃຫ້. ດິບແລ້ວຊິເອົາໃສ່ຕູ້ ສຸກແລ້ວຊິຕາກ. ດຽວນີ້ສຸກແລ້ວ. ຕົວເນົ່າເດ້ຊັ້ນ ຕົວເນົ່າແຍກ. ກິນເຂົ້າກິນນ້ຳເດ້. ກິນນ້ຳໄດ້ຍັງ. ກິນຢາມາ. ແລ້ວລົງໄປຂາຍນ້ຳແກງຕໍ່. ຢູ່ໃສ? ເອົານ້ຳແກງຂຶ້ນໄປຢູ່ເລີຍ. ມື້ວານນີ້ໄປຢູ່ຕອນແລງ ກະເອົາຂຶ້ນບໍ່ຫຼາຍເດ້ ມັນລົງເລີຍເດ້ ລົງໜ້ອຍໜຶ່ງ. ແຕ່ວ່າຊິເບິ່ງຮຽງ ເຂົາເຈົ້າປ່ອຍນ້ຳເຂື່ອນລະນອງເດ້ ເຂົາປ່ອຍເຂື່ອນ ເຂົາປ່ອຍນ້ຳເຂື່ອນນີ້ແຫຼະ. ອ້າວ ວ່າກຳລັງຊີວິດ ກຳລັງຊີວິດ ເພິ່ນກໍປ່ອຍນ້ຳມາໃຫ້ກັນນີ້ແຫຼະ. ບັດນີ້ກໍເກົາຕາແບບເຖົ້າໄປເລີຍເດ້. ດີເລີຍ ບໍ່ຕ້ອງມື່ນເລີຍ. ລຸງອາດຈະເຮັດວຽກໄດ້ປົກກະຕິເດ້ ຊົມເຊີຍເລີຍ. ຈັກຊິຊ້າແດ່ແລ້ວວ່າລຸງ. ຄ່ອຍເຮັດຄ່ອຍໄປນີ້ແຫຼ້ວ. ມີຂໍ້ຄວາມ ມີຄອມເມັນໜຶ່ງເນາະ ເພິ່ນວ່າ ເພິ່ນວ່າຮັກສາຫາຍວ່າຊັ້ນ. ຂ້ອຍກໍເຫັນຢູ່. ໂດຍ ເພິ່ນຊິເວົ້າກໍວ່າລົງ ໜ້າສົນໃຈ ເພິ່ນຕິດຕໍ່ມາເລີຍວ່າ ຢູ່ໃສວ່າ ເພິ່ນເປັນຢາຫາງໄມ້ ເພິ່ນວ່າ ສະໝຸນໄພເນາະ. ສະໝຸນໄພ ໂດຍ ເປັນສະໝຸນໄພ ຜູ້ຂ້າສົນໃຈ ເນາະ ທີ່ວ່າເຈົ້າບໍ່ໄດ້ໄປເນາະ. ໂດຍ ເຮົາກໍສັ່ງໃຫ້ເຂົາອັນນີ້ ເຫັນຢູ່ຄອມເມັນເດ້ເນາະ ຖ້າເພິ່ນເຫັນຄລິບນີ້ກໍຄອມເມັນ. ເວົ້າວ່າເພິ່ນຖາມແລ້ວວ່າຊັ້ນ ໝໍວ່າຮັກສາຫາຍ. ຢູ່ຊຽງໃໝ່ບໍ່? ຄືວ່າໄດ້ຍິນວ່າໃໝ່ໆ ຊຽງໃໝ່. ແຕ່ວ່າຄົນທີ່ວ່າພິມມາເປັນພາສາລາວເນາະ. ແມ່ນ. ໜ້າຈະເປັນຄົນລາວ ແຕ່ວ່າ ໜ້າຈະເປັນຄົນລາວ ແຕ່ວ່າພໍ່ໝໍຢານີ້ເປັນຄົນໄທ. ເພິ່ນວ່າເປັນຄົນໄທ ຄືວ່າຄົນໄທ. ເພິ່ນເວົ້າວ່າເພິ່ນຖາມແລ້ວ ເພິ່ນຮັກສາຫາຍ. ໜ້າສົນໃຈເນາະ. ໂດຍ ສົນໃຈຢູ່ເດີພີ່ນ້ອງເດີ. ໃຫ້ເພິ່ນຄອມເມັນໄວ້ອີກເດີແມ່ເດີ. ໂດຍ. ຈັກພໍ່ຈັກແມ່ເນາະ. ຊິແມ່ນອ້າຍ ຫຼືແມ່ນປ້າ ແມ່ນລຸງ ແມ່ນໃດກໍຄອມເມັນມາອີກເດີ. ຄອມເມັນໄວ້ ແລ້ວກໍຂໍລາຍລະອຽດນຳແດ່ ຕໍ່ບ່າວໜຸ່ມນີ້ເດີ. ໃຫ້ ຫຼືແມ່ສົ່ງເພຈເພິ່ນມາກໍໄດ້. ໂດຍ. ຖ້າເພິ່ນມີເພຈ ສ່ວນຫຼາຍທ່ານໝໍເພິ່ນຊິມີເພຈດອກ. ຈັກໄດ້ຍິນຫຼືບໍ່ ໂທລະສັບກໍໄກ. ບ່າວນ້ອງຢາກໄດ້ໄມແລ້ວບາດ ເວົ້າແຕ່ແບບນີ້ເຂົາຊິວ່າຢາກໄດ້ໄມແລ້ວ. ໂທລະສັບຂ້ອຍກໍຕາຍແລ້ວເດ້. ເອົ້າ. ເຄື່ອງນັ້ນນະ ຕາຍໝ່ອງເທ່ງເລີຍ ນັບຮ້ອຍກໍບໍ່ລຸກ ຮອດອາຍຸການມັນເດ້ ເຂົ້າຮ້ານ ບໍ່ດັບໄປຊື່ບໍ່? ແມ່ນ ເຂົ້າຮ້ານຄ້າແລ້ວມັນ ເຂົາຍອມແພ້ແລ້ວວ່າ ຕ້ອງໄປສູນ. ໂອ້ ແກງໜໍ່ໄມ້ ດີ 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 ໄປພີ່ນ້ອງ ແກງໜໍ່ໄມ້ໃສ່ຜັກຂະແຍງ. ຂະແຍງແກງໃສ່ໜໍ່ໄມ້. ແຕ່ຜູ້ຂ້າບໍ່ໄດ້ກິນນຳເພິ່ນ. ໂອ້ ເຈົ້າບໍ່ໄດ້ກິນເນາະ. ໂດຍ. ຂ້ອຍກໍດົນໆເທື່ອດອກກິນໜໍ່ໄມ້ ໄປພີ່ນ້ອງເອີຍ. ກິນຫຼາຍມັນກະ ບາງຄົນກໍວ່າ ຊິໄດ້ເວົ້າລົງມື ນ້ຳລ້າງມືນີ້ ມີສານໄຊຍາໄນ. ບໍ່ເປັນຫຍັງດອກ ຄັນເປັນໂລກເກົາເນາະ ພວກໂລກເກົາ. ໂອ້ ແຕ່ບາງທີລ້າງມືໄວ້ວ່າເນາະ. ຈຸ່ມເລີຍບໍ່? ຈຸ່ມເລີຍ. ເອົາມາລ້າງມືໂດຍສະເພາະ. ເປັນໂລກເກົານີ້ມັນອັນນີ້ເດ້ ກິນແລ້ວກໍປວດ. ໂດຍ. ແຕ່ວ່າຂ້ອຍກິນນະບໍ່ໄດ້ປວດດອກ ເວົ້າໃຫ້ຟັງຊື່ໆ ຂອງຂ້ອຍປວດແຕ່ຍາມອາກາດໜາວ. ໂລກເກົາ ຫຼືວ່າໂລກກະດົງເນາະ ບໍ່ນ້ອງ ອັນດຽວກັນບໍ່? ແມ່ນ. ພາສາລາວຊິເອີ້ນວ່າໂລກປະດົງເນາະ. ໂລກປະດົງ ນີ້ເນາະ ຕົ້ມໜໍ່ໄມ້ ພີ່ນ້ອງ ອາຫານໂບຮານໂບຮານ ກິນໜໍ່ໄມ້. ມານີ້ມາຫາລຸງອາດ ປະມານບ່າຍ 1 ເຄິ່ງ ບ່າຍ 1 ເຄິ່ງພໍດີ. ບໍ່ໄດ້ໄປທາງໃດ ຫາຊື້ອັນ ຊື້ຫຍັງວະ ຊື້ໝາກອັນນັ້ນນະ. ໝາກອະໄລບໍ່? ເອີ້ນວ່າໝາກເຕົ້າ ເຕົ້ານ້ຳ. ໝາກນ້ຳເຕົ້າ. ໝາກນ້ຳເຕົ້າ ມັນບໍ່ມີຂາຍ. ຕະຫຼາດແລງເພິ່ນລົງແລ້ວບໍ່ເນາະ? ມັນບໍ່ມີຂາຍ ໂອ້ຍ ຢາກເອົາມາຕົ້ມໃຫ້ບິດາກິນ ເພິ່ນມັກກິນແບບງ່າຍ. ແຕ່ເກົ່າມີນະ. ແມ່ນ ແຕ່ກ່ອນເຄີຍມີຢູ່ ຊ່ວງຝົນ ນ້ຳຍັງບໍ່ທັນຖ້ວມ ຝົນຍັງບໍ່ທັນຕົກແຮງ ອັນນີ້ມັນຕົກແຮງແລ້ວມັນກໍເລີຍບໍ່ມີ. ເຮັດວຽກປົກກະຕິແລ້ວເດ້ເຈົ້າ. ກໍບໍ່ມີຫຍັງ ແລ້ວ ສ່ຳນີ້ແຫຼະ. ແລ້ວລະບໍ່? ບໍ່ມີຫຍັງຖາມກໍຖາມໄດ້ເດີ. ບໍ່ມີຫຍັງຖາມແລ້ວ ນອກຈາກພໍ່ແມ່ພີ່ນ້ອງ ໂອ້ ເຮົາບໍ່ໄດ້ຄອມເມັນກະຄອມເມັນທຳມະດາ. ໂດຍ. ມີແຕ່ໃຫ້ກຳລັງໃຈລຸງອາດທຸກຄລິບ. ສົນໃຈຄລິບຕົວນັ້ນ ຂໍຄອມເມັນເພິ່ນ. ສົນໃຈຄອມເມັນຜູ້ໜຶ່ງນັ້ນແຫຼະ. ໂດຍ. ຄືຊິເປັນແມ່ນັ້ນແຫຼະ. ເປັນແມ່ ຫຼືວ່າເປັນອ້າຍເປັນຫຍັງກະຕິດຕໍ່ມາທາງບ່າວອານົງແດ່ເດີ ໃຫ້ຂໍລາຍລະອຽດແດ່ເດີ. ເຫັນຢູ່ ຂ້ອຍເຫັນ ເພິ່ນຄອມເມັນ ແລ້ວມີໂອກາດດີເພິ່ນວ່າ. ໂດຍ. ຖ້າເປັນມີໂອກາດດີມັນກໍຄັກນະ. ແຕ່ວ່າຢູ່ໄທກໍບໍ່ຍາກດອກ ຄັນເພິ່ນຢູ່ໄທ ເພິ່ນສົ່ງມາ. ເພິ່ນສົ່ງມາ ເພາະວ່າຂ້ອຍກໍມີບ່ອນລົງ ບ່ອນລົງນີ້ນະ ບ່ອນເຄື່ອງລົງຢູ່ມຸກດາຫານ ເຮົາກໍຂ້າມຈາກ ໃຫ້ເຂົາເອົາຂ້າມມາຈາກມຸກ ມີສາຂາຂົນເຄື່ອງມາຂ້າມໄທລາວ ບໍ່ຍາກດອກຕົວນັ້ນ ຄັນວ່າ ໂດຍ ເພິ່ນຢູ່ໄທ. ຕາມຟັງນີ້ຄືຊິຢູ່ໄທນະ ຄຸນໝໍນະ. ຝົນບໍ່ຕົກມື້ນີ້ກໍດີໃຈອີກມື້ ດີໃຈຫຼາຍ ໃກ້ຊິເຈາະຂຸດຂຸມແລ້ວລຸງອາດເອີຍ. ໂດຍ. ຖ້າມື້ອື່ນມື້ຮືບໍ່ຕົກນີ້ແຮ່ງດີເລີຍ ດິນກໍເລີ່ມແຫ້ງແລ້ວແທ້ນະ ດິນກໍເລີ່ມແຫ້ງແລ້ວ. ແລ້ວເຮົາກະຄາວດຽວໄດ້ ຄັນຂຸດຂຸມໄດ້ ເພາະວ່າ ຂຸດຂຸມກໍປະມານເຄິ່ງມື້ກໍໄດ້ແຫຼະ. ເພາະວ່າຂຸມບໍ່ໄດ້ເລິກ ແຕ່ມັນກວ້າງຊື່ ໆ. ແມ່ນ ສາມທໍ່ ຂ້າງລະ 3 ແມັດ 50 ປະມານ. ແມ່ນ ທໍ່ລະແມັດ ທໍ່ລະແມັດເນາະ. ຜູ້ປະມານ 30 ເຊັນ. ທໍ່ລະ 50 ວ່າແມ່ນ. ທໍ່ລະ 50 ທໍ່ລະ 50 ກໍແມັດ 3 ແມັດ 20. ແມັດ 50 ແມັດ 20 ເນາະ ບໍ່ໃຫ້ມັນ ຂຸດຂຸມມາແມັດ 20. ບໍ່ໃຫ້ມັນຈົມຫຼາຍເນາະ. ຕ້ອງໂພ 30 ເຊັນ. ໃຫ້ມັນຈົມຫຼາຍມັນອັນຕະລາຍ. ເພາະວ່າຍົກພື້ນ ແຕ່ວ່າ ຍົກ ຍົກພື້ນ 30 ເຊັນ ບໍ່ເຫຼືອ 20 ເຊັນ. ຕ້ອງຍົກໄວ້ເນາະ ອະນາຄົດມັນເທື່ອເທ ເທື່ອຖົມພື້ນ ຖົມພື້ນເນາະ. ແມ່ນໆໆ. ຍົກພື້ນໄວ້ແລ້ວ ຕ້ອງຍົກລອຍໄວ້ ຢ່າງໜ້ອຍກໍ 30 ເຊັນ. ຕ້ອງ 30 ເຊັນນີ້ແຫຼະ. ຄັນມັນບໍ່ພໍ ເຮົາຈະມາເທໃໝ່. ນັ້ນແຫຼະ ເຮົາກໍເລີຍຖາມໄວ້ ເບິ່ງໄວ້ ຂ້ອຍກໍໄປເບິ່ງດິນຄູ່ມື້ໄດ໋. ໂດຍ. ມັນແຫ້ງແລ້ວບໍ່? ມື້ນີ້ຖືວ່າແຫ້ງຫຼາຍ ເມື່ອວານນີ້ຍັງບໍ່ປານໃດ ຄືນນີ້ວ່າຊິຕົກກໍບໍ່ຕົກເນາະ. ໂດຍ ຕົກໜ້ອຍໜຶ່ງ ຕົກໜ້ອຍໜຶ່ງ ມັນຊິເບິດພາຍຸແລ້ວ ແຕ່ວ່ານ້ຳເຂື່ອນທາງເໜືອມັນເຕັມແລ້ວ ເຂົາກໍເລີຍປ່ອຍລົງບັດ ເຂົາຢ້ານຝົນລະລອບໜ້ານະ. ໂດຍ ຝົນລອບໜ້າມານີ້ມັນຊິປ່ອຍບໍ່ທັນ ເຂື່ອນແຕກ ເຂື່ອນຫຼາຍກະບໍ່ໃຊ່ວ່າຈະດີສະເໝີໄປ. ມັນກໍເດືອດຮ້ອນຄືກັນເນາະ. ຝົນຕົກແລ້ວກໍໄດ້ປ່ອຍເຂື່ອນ ກໍຖ້ວມປະຊາຊົນບັດນີ້ ຖ້ວມໃຫ້ ແຕ່ລະມື້ນີ້ເຈົ້າກິນອີ່ຫຍັງ? ກິນໄປ ມີຫຍັງກໍກິນບໍ່? ບໍ່? ແມ່ນ. ອັນອາຫານນີ້ເອົາມາແຕ່ໃສ? ແນວຢູ່ ຊື້ແດ່ ລູກຫຼານເອົາມາສົ່ງໃຫ້. ໂອ້ ເພິ່ນມາສົ່ງໃຫ້ກໍໄດ້ກິນຫຼາຍມື້. ຂ້ອຍກໍເລີຍຢາກຖາມ ຢາກຮູ້ເທື່ອ ພໍ່ແມ່ພີ່ນ້ອງຢາກຮູ້ນະ ນັ່ງຄັກໆກ່ອນ ຢ່າຕົກ. ອາຫານນີ້ເຈົ້າຊື້? ໂດຍ. ໃຜໄປຊື້ໃຫ້? ເອື້ອຍນີ້? ເອື້ອຍແຫຼະ ຊື້ມາກິນນຳກັນນີ້ແຫຼະ. ຊື້ມາແລ້ວກໍເປັນໄຂ່ເປັນປາທູໄປຊະແລ້ວ ເປົານົງກິນກໍໄດ້. ໂອ້ ບໍ່ໄດ້ກິນຂອງເພິ່ນດອກ. ກິນທຳມະດາບ້ານເຮົານີ້ແຫຼະ. ບໍ່ໄດ້ກິນຂອງທີ່ ເພິ່ນກໍລົງຕະຫຼາດຄູ່ມື້ບໍ່? ລົງເທື່ອໜຶ່ງກໍກຸມຢູ່ສາມສີ່ມື້ ຊື້ມາໃສ່ຕູ້ເຢັນໄວ້. ເພິ່ນຊື້ໄວ້ຕູ້ເຢັນນະ. ໂອ້ ໂດຍ ຊື້ໃສ່ຕູ້ເຢັນໄວ້. ກິນປາ ກຽມໄປແຕ່ແລ້ວບໍ່ນ້ອງເອີຍ ປາແຫຼະເປັນຫຼັກ. ປາເປັນຫຼັກເນາະ. ໂດຍ. ຜັກເປັນຮອງ. ຜັກເປັນຮອງ. ສະໝອງຈັ່ງປອດໂປ່ງ. ບຸ້ງກໍຍັງກິນອັນມື້ນີ້ໄດ໋. ປາກໍຊື້ ປາກໍ ຊື້ແດ່ ລູກຫຼານເອົາມາສົ່ງໃຫ້ແດ່. ເພາະທາງບ້ານເພິ່ນຫາເດ້ ມີຄົນຫາປາ. ບ້ານໃດນະ? ບ້ານດອນແດງ ບ້ານເຮົາໄປນວດນັ້ນແຫຼະ. ກໍຄົນມາມື້ນັ້ນເດ້ວ່າ. ໂອ້ ເກັ່ງນະ ຖອຍຫຼັງເລີຍແມງ ມັນຈະສູງປະມານນັ້ນແຫຼະ. ຈັ່ງຊັ້ນເນາະ. ໂດຍ. ສ່ວນຫຼາຍເອື້ອຍເພິ່ນໄປຊື້ໃຫ້. ໂດຍ. ຄິດວ່າຍັງກິນອີ່ຫຍັງ ແຕ່ວ່າເຈົ້າກໍກິນບໍ່ໄດ້ຫຼາຍເນາະ ກິນ ກິນແຊບໆ ພໍ ຈັບໆ ຈັບ ໆ. ໂດຍ. ເຫັນເອື້ອຍຜູ້ໜຶ່ງ ແມ່ຜູ້ໜຶ່ງບໍ່ຄອມເມັນ ລຸງອາດຄືຄົນຂາດສານອາຫານ ເພິ່ນວ່າ. ຈັກຄືກັນເດີ ພໍ່ແມ່ພີ່ນ້ອງ ກໍລອງສັງເກດເບິ່ງ ຂາດຫຼືບໍ່ຂາດ. ເຈົ້າຮູ້ສຶກຂາດບໍ່? ເຈົ້າເມື່ອຍໄວບໍ່? ກໍເມື່ອຍໄວຢູ່. ເມື່ອຍ ຢ້ານວ່າເຮັດງານໜ້ອຍໜຶ່ງແລ້ວເມື່ອຍ ຂາດສານອາຫານນີ້ມັນອ່ອນລ້າ ອ່ອນເພຍແບບນີ້. ມັນເປັນຈັ່ງໃດ ອາການມັນເປັນຈັ່ງໃດບໍ່ເນາະ? ອ່ອນເພຍບໍ່? ບໍ່ ທີ່ເຈົ້າກໍຄືວ່າແຂງແຮງຢູ່ນະ. ບໍ່ນະ. ເປັນສັງເກດເບິ່ງໃນກ້ອງ ມັນບໍ່ຄືຕົວຈິງເດ້ ພີ່ນ້ອງ. ຕົວຈິງນີ້ພຸ້ນ ລາວມີກ້າມ ມີເນື້ອ ມີນວນ ມີໜັງ ມັງສາ. ຕ່າງທີ່ເພິ່ນສັ່ນຊື່ໆດອກ ຄັນເພິ່ນບໍ່ສັ່ນນີ້ ວິດພື້ນໃຫ້ເບິ່ງກໍຍັງໄດ້ເນາະ. ໂດຍ. ນັ້ນແຫຼະ ແຕ່ລະມື້ເພິ່ນຊື້ເທື່ອໜຶ່ງ ເບິດຫຼາຍ ເພິ່ນຊື້ເທື່ອໜຶ່ງ. ກໍແລ້ວແຕ່ເຮົາຊື້. ຊື້ຫຼາຍກໍ ເບິດຫຼາຍ ເບິດຫຼາຍ. ແຕ່ວ່າກຸ້ມສາມມື້ສີ່ມື້ແນ່ນອນເນາະ. ໂດຍ ລົງເທື່ອໜຶ່ງເພິ່ນກໍກຸ້ມສາມມື້ສີ່ມື້ ສອງມື້ສາມມື້. ສ່ວນຫຼາຍກໍບາງເທື່ອກໍຝາກເຂົາ ຝາກສອງຄົນນັ້ນເດ້ ສອງຄົນ. ຫຼານນ້ອຍບໍ່? ບໍ່ ສອງຄົນນັ້ນມາ. ໂອ້ ຄັນບໍ່ໄດ້ໄປ ຄັນບາງເທື່ອເຂົາມາ ເຂົາມາແວ່ແລ້ວກໍລົງຕະຫຼາດກໍຝາກເຂົາຊື້. ແມ່ໆເພິ່ນສອງຄົນນັ້ນເນາະ. ໂດຍ. ບັດຖ້າເຈົ້າຢູ່ຜູ້ດຽວແລ້ວຊັ້ນ ຈະເຮັດຈັ່ງໃດ? ກໍຈັ່ງວ່າ ຈະເຮັດຈັ່ງໃດ ແນວຢູ່ແນວກິນ ພໍ່ແມ່ພີ່ນ້ອງ. ກໍຈັ່ງວ່າ. ເຈົ້າຄິດກັງວົນຢູ່ບໍ່? ອະໄລ ກໍຄິດຢູ່ ຈັກຊິຫາກິນແບບໃດເນາະ. ຕູ້ເຢັນກໍບໍ່ມີ. ໂດຍ. ໄຟກໍບໍ່ມີ. ໂດຍ ກໍຄິດຢູ່ໄດ໋ບໍ່ນ້ອງເອີຍ ຄິດຢູ່. ວ່າຊິຢູ່ຈັ່ງໃດ ກິນຈັ່ງໃດ ຄັນຊິໄປຊອກໄປຫາກັບໃຜຈັ່ງໃດ ໄປຢູ່ບ້ານເພິ່ນ. ຊອຍໄມ້. ເຮົາກໍຍັງບໍ່ຄຸ້ນເຄີຍໃນການທີ່ວ່າໄປຢູ່ບ້ານນຳເນາະ. ຄັນເຮົາຢູ່ນີ້ຄືກັນແຫຼະ ຜູ້ຂ້າກໍຍັງບໍ່ຮູ້ຈັກທາງໄປທາງໃດເລີຍ. ຍັງບໍ່ທັນຮູ້ຈັກໄປທາງໃດເລີຍ ເຂົ້າປ່າເຂົ້າດົງນີ້ຫຼົງທາງໂລດເດ້ ເພາະວ່າບໍ່ໄດ້ເຄີຍເຂົ້າເທື່ອ. ບໍ່ເຄີຍໄປໃສເນາະ. ໂດຍ. ແມ່ນແຫຼະ ຈື່ແຕ່ທິດທາງ ທາງເໜືອທາງໃຕ້. ໂດຍ. ບໍ່ແຕກຕ່າງຫຍັງກັບຢູ່ນີ້ກັບໄປຢູ່ພຸ້ນ ກໍຊິບໍ່ແຕກຕ່າງກັນນະ ຕ້ອງໄປສ້າງພື້ນຖານໃໝ່. ໄປເຂົ້າປ່າເຂົ້າດົງ ຂໍໄປນຳໝູ່ໄປກ່ອນ ແຕ່ສະພາບຮ່າງກາຍເຮົາເປັນແບບນີ້ ມັນຊິເຂົ້າໄດ້ບໍ່ລະ? ແມ່ນເດ້. ໂດຍ ກໍຄິດຢູ່ວ່າຢູ່ຈັ່ງໃດກິນຈັ່ງໃດ. ນັ້ນແຫຼະ ໝູຊອຍໄມ້ຊ້ຳໃຫ້ເພິ່ນນະ ແລ້ວເລີຍ. ກໍຊິຈົບລາຍການພຽງເທົ່ານີ້ກ່ອນ. ເພິ່ນຊອຍໄມ້ ສຽງບໍ່ໄດ້ຍິນເດ້. ເພື່ອເພິ່ນຊິຊອຍແລ້ວ. ເອີຍ ໄປພີ່ນ້ອງ ນີ້ແຫຼະ ກັງວົນເດ້ເນາະ. ໂດຍ. ຢູ່ຜູ້ດຽວ. ແຕ່ຖາມວ່າຢູ່ໄດ້ບໍ່ ມັນຢູ່ໄດ້ ແຕ່ວ່າການກິນຢູ່ນີ້ແຫຼະ ມີອຸປະສັກຢູ່ໜ້ອຍໜຶ່ງ. ສະບາຍໃຈແຕ່ບໍ່ສະບາຍອາຫານເນາະ. ໂດຍ ແຕ່ກໍບໍ່ໄດ້ເນັ້ນອາຫານເດ້ ວ່າກິນໄດ້ເບິດ. ກິນໄດ້ເບິດທຸກຢ່າງ. ບໍ່ ແມ່ເພິ່ນກະຊິດູແລໃຫ້ຢູ່ເລື່ອງອາຫານການກິນ. ໂດຍ. ແຕ່ນີ້ເພິ່ນ ແຕ່ແມ່ຫຼາຍເດີ ທີ່ເມດຕາສົງສານລູກມາຕະຫຼອດ. ໂດຍ. ເວົ້າມາແລ້ວກໍປາບປື້ມໃຈນະ ຄິດ ມີແຕ່ຄິດໃສ່ເຮືອນວ່າ ໂອ້ ວ່າຄົນບໍ່ເຄີຍເຫັນໜ້າເຫັນຕາກັນ ແຕ່ວ່າເປັນຫຍັງເພິ່ນຈັ່ງວ່າມາເຮັດກັບເຮົາໃນຂະນະນີ້. ທຸ່ມເງິນທຸ່ມຄຳ ທຸ່ມທັງທຸກຢ່າງ ເພິ່ນທຸ່ມເທໃຫ້ເຮົາ. ເພິ່ນເວົ້າບໍ່ອອກນະວ່າ ແບບປຶ້ມໃນໃຈນະວ່າ ປາບປື້ມໃຈເນາະ. ເວົ້າມາແລ້ວຄິດໃສ່ແລ້ວກໍນ້ຳຕາມັນກໍຢາກໄຫຼອອກມາ ນ້ຳຕາມັນກໍນ້ຳຕາດ້ວຍຄວາມເສຍໃຈ ນ້ຳຕາດ້ວຍຄວາມດີໃຈເດ້. ນ້ຳຕາແຫ່ງຄວາມປາບປື້ມໃຈຫັ້ນນະ. ທຳມະດາແຫຼະ ຄົນບໍ່ ບໍ່ແມ່ນວ່າລຸງອາດບໍ່ດີໃຈເດ້. ໂອ້ ບໍ່ເຫັນລຸງອາດດີໃຈເລີຍວ່າແມ່ເພິ່ນສ້າງເຮືອນສ້າງຊານໃຫ້. ໂອ້ ໂທ ມັນສຸດໆແລ້ວ. ເສຍໃຈ ຂ້ານອນບໍ່ຫຼັບ ບໍ່ມີໃຜຮູ້ດອກ. ດີໃຈເນາະ. ໂດຍ ພໍໄດ້ຮັບຂ່າວວ່າເພິ່ນເຮັດເຮືອນໃຫ້ຢູ່ ໂອ້ຍ ສາມມື້ສີ່ມື້. ນຳມື້ໃດກໍຫຼັບຢູ່ແຕ່ຫົວແລງ. ເດິກຂຶ້ນມາແລ້ວກໍຕື່ນມາແລ້ວກໍຄິດແລ້ວກໍເອົາແລ້ວ ບັດນີ້ໃກ້ໜ້າຜາກແລ້ວບັດນີ້. ນອນຈົນບໍ່ຫຼັບໄປເລີຍເນາະ. ໂດຍ. ນອນຄິດເດ້. ຈາກຄົນທີ່ບໍ່ເຄີຍເຫັນໜ້າເຫັນຕາກັນ ເຫັນແຄ່ໃນຮູບໃນພາບຫັ້ນນະ ເນາະ ເພິ່ນກໍຍັງມາໃຫ້ເຮົາເຖິງຂະໜາດນີ້ຫັ້ນນະ. ແມ່ນເດ້. ຂະໜາດເບິ່ງແຄ່ຜ່ານວິດີໂອ. ໂດຍ ກໍຂອບມຸກຂອບໃຈນຳແມ່ຄຳແສນຫຼາຍໆເດີແມ່ເດີ. ຂໍໃຫ້ແມ່ຈົ່ງຈະເລີນຮຸ່ງເຮືອງ ເວົ້າແລ້ວກໍເວົ້າອີກເນາະ. ແມ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີແມ່ເດີ. ແລ່ນມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຂີ້ເດດທັງຫຼາຍຢ່າມາໃກ້ພວກທ່ານເດີ. ສາທຸແມ່ເອີຍ. ນະ ສາທຸ. ທັງນີ້ທັງນັ້ນກໍລືມບ່າວອານົງບໍ່ໄດ້ຄືກັນແຫຼະ. ບ່າວອານົງກໍຂໍໃຫ້ເປັນສະພານບຸນທີ່ດີໃຫ້ຄົນຍາກຄົນຈົນຕໍ່ໆໄປ. ສາທຸ. ກໍຕາມນີ້ແຫຼະ ໄປພີ່ນ້ອງ. ອ້າຍ ມີແຮງໂຫດ ເພິ່ນຊອຍໄມ້. ຊອຍໄມ້ບໍ່? ຊອຍແຫຼະ ຕາມຟັງ ຊອຍແປນ. ຈັກເວົ້າຮອດໃສເມື່ອກີ້ ໄປພີ່ນ້ອງ ຈື່ບໍ່? ເຄື່ອງເຂົາຕັດຊອຍໄມ້ ໄປພີ່ນ້ອງ ກໍເລີຍສະຕັອບໄວ້. ເວົ້າກ່ຽວກັບການຢູ່ການກິນນີ້ແຫຼະ ລຸງອາດ ຖ້າຢູ່ຜູ້ດຽວ ກິນຢູ່ຈັ່ງໃດ ຄິດຍາກຢູ່ ຕູ້ເຢັນກໍບໍ່ມີ. ຄັນມີຕູ້ເຢັນກໍບໍ່ມີໄຟ. ມີຕູ້ເຢັນບໍ່ມີໄຟ ເພາະວ່າມັນຕ້ອງແຊ່ອາຫານໄວ້ ກິນຜູ້ດຽວ ໂອ້ຍ ອັນມາເຂົ້າຖ້ວຍໜຶ່ງ ໂອ້ ຕອນນັ້ນຈະເບິດບໍ່ບຸນະ. ຕອນຜູ້ຂ້າຢູ່ກຸງເທບຫັ້ນ ຕົກມື້ລະ 8 ຂີດ ບໍ່ເຖິງໂລ. ໂອ້ ເອົາຕີເປັນໂລຊະ ມື້ໜຶ່ງສາມຄາບ ກິນເຊົ້າ ທ່ຽງ ແລງ. ມື້ລະໂລຊະໄປ ຕີ. ເອົາ ໃຫ້ພີ່ນ້ອງເອີຍ ອັນນີ້ຖາມຄວາມເປັນຫ່ວງເປັນໃຍເພິ່ນ ຖ້າຢູ່ຜູ້ດຽວ ອະນາຄົດຂ້າງໜ້າ ການຢູ່ການກິນເປັນຫ່ວງເພິ່ນ ເພິ່ນໃຄແຕ່ວ່າກິນງ່າຍຢູ່ງ່າຍ ຢ້ານໃນການໄດ້ ນັ້ນ ເພິ່ນສະຕາດເຄື່ອງແລ້ວ ລຸງອາດຊິໄດ້ຈົບພຽງເທົ່ານີ້ແຫຼະ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີ.